ອ້າວ ສະບາຍດີພີ່ນ້ອງເດີ ທີ່ຕິດຕາມຊ່ອງຂອງເຮົາ ພີ່ນ້ອງເອີຍ ໃນຊີວິດຢູ່ຣັດເຊຍ ທີ່ເຮົາມາອາໄສຢູ່ ພີ່ນ້ອງເອີຍ ທີ່ຢາກເຮັດລົງໃນຊ່ອງຢູທູບໄວ້ ພີ່ນ້ອງເອີຍ ເພື່ອໄວ້ຈົດຈຳໃນເວລາທີ່ກັບໄປຢູ່ບ້ານເຮົາ ພີ່ນ້ອງເອີຍ. ອັນນີ້ກໍຖືວ່າເຮົາໄປເລາະຍ່າງຫຼິ້ນ ຖືວ່າຍາມເວລາເຮົາເລີກຮຽນ ພີ່ນ້ອງເອີຍ ບັງເອີນໄປເຫັນຄົນຣັດເຊຍ ເຂົາເຈົ້າເອົາປາແບບວ່າເຈາະນ້ຳແຂງຫັ້ນນະ ພີ່ນ້ອງ ເຈາະນ້ຳແຂງ ແລ້ວກະເອົາເບັດໄປໃສ່ ແລ້ວກະມີແບບກະດຸ້ງ ພີ່ນ້ອງເອີຍ. ຖ້າຜູ້ໃດເຄີຍເຫັນ ຫຼືວ່າຍັງບໍ່ເຄີຍເຫັນ ມື້ນີ້ເຮົາຊິຖ່າຍໃຫ້ເບິ່ງ ພີ່ນ້ອງເອີຍ. ຖືວ່າມີຄວາມສົນໃຈແບບສວຍງາມຂະໜາດ ພີ່ນ້ອງເອີຍ. ຖືວ່າໃນອາກາດທີ່ຕິດລົບແບບນີ້ຢູ່ຣັດເຊຍ ພີ່ນ້ອງເອີຍ ເຂົາເຈົ້າເອົາປາ ຖືວ່າມີຊາວບ້ານ ແລ້ວກໍມີເດັກນ້ອຍ ພີ່ນ້ອງເອີຍ ເຂົາເຈົ້າມາເຮັດກິດຈະກຳ ຫຼືວ່າມາເອົາປາແບບໄປເພື່ອລ້ຽງຊີບຂອງເຂົາເຈົ້າຫັ້ນແຫຼະ ພີ່ນ້ອງ ໃນຊ່ວງລະດູໜາວແບບນີ້ ພີ່ນ້ອງເອີຍ. ເພາະວ່າຢູ່ຣັດເຊຍໜາວແຮງ ພີ່ນ້ອງເອີຍ ອາກາດ ແລ້ວກໍມີຫຼາກຫຼາຍແນວຢູ່ຣັດເຊຍ ພີ່ນ້ອງ ວັດທະນະທຳ ການໃຊ້ຊີວິດ ສົມວ່າເປັນປະເທດທີ່ໃຫຍ່ທີ່ສຸດຂອງໂລກ ພີ່ນ້ອງເອີຍ. ຖືວ່າເມືອງທີ່ເຮົາຢູ່ກໍຄືເມືອງຈູເມັນ ພີ່ນ້ອງເອີຍ ຖືວ່າຍັງຢູ່ໃນແຄວ້ນຂອງໄຊບີເຣຍ ພີ່ນ້ອງ. ຖືວ່າ ເວົ້າອີກງ່າຍໆກໍຄືຍັງຢູ່ໃນທະວີບອາຊີບ້ານເຮົາ ພີ່ນ້ອງເອີຍ. ເມືອງນີ້ ດຽວຊິມີແບບໃດ ດຽວເຮົາຊິຖ່າຍໃຫ້ເບິ່ງ ພີ່ນ້ອງເອີຍ ການເອົາປາຂອງເຂົາເຈົ້າຄົນຣັດເຊຍ ພີ່ນ້ອງເອີຍ. ຖືວ່າເຮົາກໍມາຢູ່ນີ້ເປັນເວລາຢູ່ 6 ປີ ຖືວ່າຫາກະເຄີຍເຫັນ ພີ່ນ້ອງເອີຍ. ເຮົາກໍແບບວ່າແຕ່ກີ້ກໍມາຢູ່ດົນ ແຕ່ບໍ່ໄດ້ໄປເລາະຖ່າຍ ເພາະວ່າບໍ່ໄດ້ເຮັດຊ່ອງຢູທູບ ລະມາຢູ່ດຽວນີ້ລະ ເຮົາເລີຍລອງເຮັດຊ່ອງຢູທູບ ແລ້ວກໍມີພີ່ນ້ອງທີ່ມາຮັບຊົມເປັນກຳລັງໃຈໃຫ້ ເລີຍໄດ້ເຫັນຄລິບແບບນີ້ ພີ່ນ້ອງເອີຍ. ດຽວມື້ນີ້ເຮົາຊິພາໄປເບິ່ງ ພີ່ນ້ອງ ວິທີຫາກິນ ມີເດັກນ້ອຍ ພີ່ນ້ອງ ໜ້າຮັກໜ້າຊັງຂະໜາດ. ແຕ່ວ່າຄລິບນີ້ເຮົາເຄີຍເອົາລົງໄປແລ້ວ ພີ່ນ້ອງເອີຍ ແຕ່ເຮົາຢາກເກັບໄວ້ເປັນຄວາມຊົງຈຳຂອງເຮົາ ໃນການມາໃຊ້ຊີວິດຢູ່ຣັດເຊຍ ພີ່ນ້ອງເອີຍ ເພື່ອເປັນທີ່ລະນຶກໃຫ້ຕົນເອງເວລາກັບໄປບ້ານ ພີ່ນ້ອງ. ເຮົາກໍບໍ່ຮູ້ວ່າມື້ໃດເຮົາຊິໄດ້ກັບມາຣັດເຊຍອີກຄັ້ງໜຶ່ງ ແຕ່ກໍຍັງບໍ່ຮູ້ ນັ້ນກໍໄວ້ເປັນໃນອະນາຄົດຂ້າງໜ້າ ພີ່ນ້ອງເອີຍ. ຖ້າໄດ້ກັບມາອີກກໍຊິໄດ້ເຫັນອີກວິຖີຊີວິດ ເພາະວ່າບ້ານເມືອງມັນກໍພັດທະນາໄປຕະຫຼອດ. ບາງເທື່ອເຮົາອາດຈະບໍ່ເຫັນມຸມເກົ່າ ຈະເຫັນມຸມໃໝ່ຂອງການໃຊ້ຊີວິດຂອງຄົນໃນເມືອງ ຫຼືວ່າຄົນຕ່າງແດນຕ່າງບ້ານ ພີ່ນ້ອງເອີຍ. ສຳລັບມື້ນີ້ ດຽວເຮົາຊິພາໄປເບິ່ງ ເຮົາຊິເຮັດຄລິບເກັບໄວ້ເປັນຄວາມຊົງຈຳຂອງເຮົາ ພີ່ນ້ອງ ເພາະວ່າເຮົາກໍມັກ ເພາະວ່າມັນກົງກັບຊີວິດຂອງເຮົາໃນການໃຊ້ຊີວິດຢູ່ຣັດເຊຍ ພີ່ນ້ອງເອີຍ. ເພາະວ່າເຮົາກໍຢູ່ບ້ານນອກບ້ານນາ ແລ້ວເຮົາມາເຫັນແບບນີ້ກໍ ໂອ້ຍເນາະ ເຮົາຄິດວ່າປາຫັ້ນນະ ມັນຈະບໍ່ມີແລ້ວ ພີ່ນ້ອງເອີຍ ເພາະວ່ານ້ຳຫັ້ນນະ ມັນເປັນນ້ຳແຂງໄປແລ້ວ ພີ່ນ້ອງ. ຖືວ່າອາກາດນີ້ຢູ່ຣັດເຊຍໜາວກວ່າຢູ່ໃນຕູ້ເຢັນ ຫຼື ຕູ້ແຊ່ບ້ານເຮົາອີກ ພີ່ນ້ອງເອີຍ ເພາະວ່າອາກາດຈະຕິດລົບຮອດ 20 ຫຼື 30. ຖືວ່າເຮົາບັນທຶກໄດ້ເມືອງນີ້ ມື້ອັນເດືອນ 1 ຫັ້ນລະແມ່ນບັນທຶກໄດ້ອາກາດຕິດລົບຢູ່ 38 ອົງສາ ພີ່ນ້ອງເອີຍ. ສຳລັບເມືອງນີ້ ຈູເມັນ ພີ່ນ້ອງເອີຍ ເມືອງແລກຂອງແຄວ້ນໄຊບີເຣຍເດີ. ສຳລັບຄລິບຫາຢູ່ຫາກິນ ເຮົາກໍບໍ່ເຄີຍເຫັນໃດ ຖືວ່າຢາກເກັບໄວ້ ພີ່ນ້ອງ. ເອົາ ຄົນຣັດເຊຍ ພີ່ນ້ອງ ທີ່ເຮົາກໍມາຢູ່ນີ້ ກໍຖືວ່າເປັນຄັ້ງແລກຂອງເຮົາທີ່ເຮົາໄດ້ມາລົງມາເບິ່ງຢູ່ແບບນີ້ ພີ່ນ້ອງ. ແຕ່ກໍເຫັນຢູ່ຫຼາຍເທື່ອ ພີ່ນ້ອງເອີຍ ໃນຊ່ວງນັ້ນ ເພາະວ່າເຮົາຍັງບໍ່ໄດ້ເຮັດຄລິບຢູທູບ ແລ້ວເຮົາກໍບໍ່ໄດ້ຖ່າຍ ແຕ່ໃນຊ່ວງນີ້ຖືວ່າເຮົາໄດ້ເຫັນ ແລ້ວກໍໄດ້ລົງມາເລີຍ ພີ່ນ້ອງ. ຖືວ່າເຮົາຊິຖ່າຍໃຫ້ເບິ່ງ ຖືວ່າເປັນວິຖີຊີວິດຂອງຄົນເມືອງໜາວທີ່ເພິ່ນເປັນຄົນໝູ່ບ້ານ ພີ່ນ້ອງເອີຍ. ແຕ່ປາທີ່ເຂົາເຈົ້າເອົາໄປນີ້ແພງໄດ໋ ພີ່ນ້ອງ ມີລາຄາທີ່ສູງ. ແຕ່ເຮົາໄປຖາມເມື່ອກີ້ນີ້ກໍຖືວ່າເປັນກິໂລໜຶ່ງ 800 ຮູເບິນ 800 ຖ້າເປັນ 1000 ຮູເບິນກໍຊິຢູ່ ຖ້າເປັນເງິນໄທເດີພີ່ນ້ອງ 1000 ຮູເບິນກໍປະມານ 300 ຫາ 400 ບາດເດີພີ່ນ້ອງເອີຍ. ຖ້າເປັນເງິນກີບເຮົາກໍຢູ່ປະມານ 200,000 ປາຍ ເກືອບ 300,000 260,000 270,000 ພີ່ນ້ອງ. ວ່າປະມານກິໂລໜຶ່ງ 800 ຮູເບິນ ກໍຊິຢູ່ປະມານ 100,000 ຫາ 200,000 ພີ່ນ້ອງ. ດຽວຊິພາເບິ່ງພີ່ນ້ອງ ການເອົາປາຂອງເພິ່ນ ເຮົາຜູ້ດຽວໄດ້ບັກຫຼາຍໆ ພີ່ນ້ອງເອີຍ. ຖືວ່າສຸດຍອດເດ້ ປ້າ ຄັກພີ່ນ້ອງເອີຍ. ເຮົາກໍທຸ່ມເທລົງມາ ຄືໜາວຂະໜາດພີ່ນ້ອງເອີຍ ແຕ່ອົດຢູ່ ເພາະວ່າເຮົາກໍຫາໂອກາດແນວນີ້ຍາກພີ່ນ້ອງເອີຍ. ດຽວພີ່ນ້ອງກໍຊິໄດ້ເຫັນຢູ່ລາວ ຫຼືວ່າຢູ່ເມືອງໄທພີ່ນ້ອງເອີຍ ຄລິບນີ້ພີ່ນ້ອງ. ສຳລັບການຫາກິນຂອງຄົນຣັດເຊຍ ເບິ່ງ ເຮົາຊິໃຫ້ພີ່ນ້ອງເບິ່ງເດີ ຫຼືວ່າພີ່ນ້ອງທີ່ເຄີຍໄປ ໃຊ້ຊີວິດແບບນີ້ບໍ່ຊີ້ ກະຖືວ່າເບິ່ງພີ່ນ້ອງ ຄລິບນີ້ເຮົາ ສຳລັບເຮົາແລ້ວ ເຮົາໂຄດດີໃຈເລີຍທີ່ໄດ້ເຫັນແບບນີ້ພີ່ນ້ອງ ເພາະວ່າມັນເປັນເລື່ອງທີ່ແບບແປກຂອງເຮົາໂດຍສະເພາະພີ່ນ້ອງເອີຍ. ເພາະວ່ານ້ຳຫັ້ນນະ ມັນຈະແບບວ່າມັນທາງເທິງມັນຈະເປັນນ້ຳແຂງ ແຕ່ທາງພື້ນມັນຈະຍັງມີເປັນນ້ຳ ແລ້ວກະມີປາ ຫຼືວ່າມີສັດທີ່ມີຊີວິດດຳລົງຢູ່. ກະບໍ່ຮູ້ວ່າຊິມີປາແດ່ ແລ້ວກະຊິມີສິ່ງໃດອີກພີ່ນ້ອງ ກະບໍ່ຮູ້. ແຕ່ສຳລັບຄວາມແປກຂອງເຮົາກະຄືວ່າ ເວລານ້ຳເປັນນ້ຳແຂງຊີ້ ປາມັນດຳລົງຊີວິດໄດ້ຈັ່ງໃດ? ເວລາມັນຈະຂຶ້ນມາຫາຍໃຈວິທີໃດຫັ້ນນະ? ເຮົາກະເລີຍວ່າ ອັນນີ້ເຮົາກະຍັງສົງໄສຢູ່ພີ່ນ້ອງເອີຍ. ແລ້ວມື້ນີ້ເຮົາຊິເອົາລົງໃຫ້ເບິ່ງພີ່ນ້ອງ ເອີ ວ່າຄລິບນີ້ເຄີຍເອົາລົງແລ້ວເດີພີ່ນ້ອງເອີຍ ແຕ່ຫາກຊິເກັບໄວ້ເປັນຄວາມຊົງຈຳ. ເອົາ ຂອບໃຈພີ່ນ້ອງທີ່ຮັບຊົມພີ່ນ້ອງເອີຍ ແລະ ຕິດຕາມຊ່ອງຂອງເຮົາຕະຫຼອດມາພີ່ນ້ອງເອີຍ. ແລ້ວກະເຮົາຈະໄປຕອບທຸກຄອມເມັນທີ່ເຂົ້າມາທັກຖາມເຮົາຢູ່ໃນຣັດເຊຍພີ່ນ້ອງເອີຍ. ຫຼືວ່າຖ້າພີ່ນ້ອງຢາກເຫັນຫຍັງ ມຸມຫຍັງໃນຣັດເຊຍ ຫຼືວ່າໃນຊ່ວງໃດ ກະໃຫ້ຝາກຕິດຕາມໄວ້. ເຮົາຈະຢູ່ນີ້ອີກ ຢູ່ຮອດເດືອນ 6 ເຮົາຈະກັບບ້ານ ຫຼືວ່າກັບໄປເມືອງລາວພີ່ນ້ອງເອີຍ. ຄືວ່າຄວາມສົນໃຈຂອງຣັດເຊຍນີ້ ຄືເຮົາມັກທີ່ສຸດກໍຄືລະດູແລ້ງຂອງເຂົາເຈົ້າພີ່ນ້ອງເອີຍ ລະດູຮ້ອນທີ່ໝົດໜາວໄປ. ເພາະວ່າຄົນຣັດເຊຍຫັ້ນຈະມີຊີວິດທີ່ແບບສົດຊື່ນຂະໜາດພີ່ນ້ອງ ໃນລະດູແລ້ງຫັ້ນນະ ເຂົາເຈົ້າຈະໃຊ້ຊີວິດກັນມ່ວນຊື່ນ. ແລ້ວກໍເມືອງນີ້ຫັ້ນນະພີ່ນ້ອງ ຖ້າຮອດລະດູແລ້ງຫັ້ນ ຕອນກາງຄືນນີ້ຈະໜ້ອຍທີ່ສຸດພີ່ນ້ອງເອີຍ ຈະມີແຕ່ 2 ຊົ່ວໂມງ ຈະມີແຕ່ຕອນ 1 ໂມງຫາ 2 ໂມງ ບາງເທື່ອກໍມີຕອນ 12 ໂມງ ແລ້ວກະຕອນ 3 ໂມງຫາ 4 ໂມງຈະແມ່ນແຈ້ງລະພີ່ນ້ອງເອີຍ. ຕາເວັນນັ້ນຮຸ່ງແຈ້ງຕະຫຼອດ. ຖ້າຜູ້ໃດບໍ່ເຄີຍເຫັນ ເຮົາກໍຊິຖ່າຍໃຫ້ເບິ່ງຮອດລະດູນັ້ນພີ່ນ້ອງເອີຍ. ສຳລັບເຮົາ ເຮົາກໍແປກອີກອັນໜຶ່ງພີ່ນ້ອງ ສຳລັບປະເທດຣັດເຊຍ ສົມວ່າມັນເປັນປະເທດທີ່ມີສອງທະວີບ. ໂອ້ ເພິ່ນຈະເຮັດໃຫ້ເບິ່ງ ໃນລະດູແລ້ງຫັ້ນຈະມີແບບຄັກພີ່ນ້ອງ ແບບຄົນຈະຍ່າງຢູ່ຕະຫຼອດການເລີຍ ແບບເຂົາເຈົ້າຈະໃຊ້ຊີວິດແບບມ່ວນຊື່ນ ເພາະວ່າເຂົາເຈົ້າຈະມີລະດູຮ້ອນນີ້ໜ້ອຍທີ່ສຸດພີ່ນ້ອງ ຢູ່ປະເທດຣັດເຊຍ. ໃນນັ້ນເຂົາເຈົ້າຈະຢູ່ກັບລະດູໜາວຕະຫຼອດການເລີຍພີ່ນ້ອງເອີຍ. ສຳລັບ 1 ປີ ເຮົາກໍຈະມີລະດູຮ້ອນພຽງແຕ່ 2 ຫາ 3 ເດືອນເທົ່ານັ້ນພີ່ນ້ອງ. ເບິ່ງພີ່ນ້ອງ ມື້ນີ້ກໍຖືວ່າແບບຈະໄດ້ເຫັນ ຮັບຊົມພີ່ນ້ອງ ເຮົາຊິຖ່າຍໃຫ້ເບິ່ງ ຫັ້ນນະພີ່ນ້ອງ. ດຽວເຮົາຊິຖ່າຍໃຫ້ເບິ່ງເດີ. ຖືວ່າມື້ນີ້ອາກາດກໍບໍ່ໜາວພີ່ນ້ອງ ຖືວ່າບໍ່ໜາວຄືມື້ນັ້ນພີ່ນ້ອງ. ນີ້ຖືວ່າໂຊກດີຄັກຢູ່ພີ່ນ້ອງເອີຍ. ແລ້ວກໍມັນມີແສງແດດ ເພາະວ່າມັນມີແດດແລ້ວມັນຈຶ່ງບໍ່ໜາວຫຼາຍພີ່ນ້ອງ. ແຕ່ຖ້າຕາເວັນຕົກດິນແລ້ວມັນກໍຊິເຢັນໄດ໋ພີ່ນ້ອງ. ຊິພາໄປນັ່ງເບິ່ງນຳເພິ່ນ ເພິ່ນຊິເອົາຈັ່ງໃດ ຕຶກເອົາຈັ່ງໃດ. ຖືວ່າສາຍຕຶກເບັດນີ້ຄັກພີ່ນ້ອງ ຄືວ່າເບັດຢູ່ຣັດເຊຍຄືວ່າຄັກແທ້ພີ່ນ້ອງ ຄືວ່າບໍ່ມີຮອດເຫຍື່ອປາກໍຄືຖືກ ກະດຸ້ງ ຊິເປັນແກ້ວກະດຸ້ງພີ່ນ້ອງ. 1 ກິໂລປາເມື່ອກີ້ທີ່ເຮົາຈັບຫັ້ນ 1 ກິໂລຖືກ 800 ຮູເບິນ. ໂອ້ ກໍຖືວ່າແພງເດ້ ປານັ້ນ ໜ້າຈະເປັນປາແຊບພີ່ນ້ອງ. ແຊບເດ້ ເຮົາກໍເຄີຍເຫັນເພິ່ນເອົາໄປຂາຍຢູ່ພີ່ນ້ອງ ປານີ້ນະ ຄືປາຂາວບ້ານເຮົາເລີຍພີ່ນ້ອງເອີຍ. ສຸດຍອດຄົນຣັດເຊຍພີ່ນ້ອງເອີຍ. ເຮົາກໍຢາກມາເບິ່ງແນວນີ້ນະ ຫຼາຍເທື່ອແລ້ວພີ່ນ້ອງເອີຍ. ອີໂຊ ໂອ້ ອາລາເດນ. ໂອ້ ດຽວໄດ້ແລ້ວພີ່ນ້ອງ. ເບັດຄືວ່າຄັນນ້ອຍໆ ນ້ອຍ ສາຍຕຶກເບັດບໍ່ຄວນພາດພີ່ນ້ອງເອີຍ ຄັກສຸດແນວນີ້ນະ. ກໍມີເຫຍື່ອໄດ໋ ມີບົ້ງພີ່ນ້ອງ ເພິ່ນເອົາບົ້ງນະອີກ. ຜູ້ນ້ອຍໆນັ້ນມາຜູ້ດຽວໄດ໋ພີ່ນ້ອງ. ຜູ້ໃຫຍ່ເພິ່ນກໍຖາມໄດ໋ ຄືມາຜູ້ດຽວ ພໍ່ແມ່ໃຫ້ມາຫວາ. ມັນແຂງພີ່ນ້ອງເອີຍ. ເອົາ ສຸດທ້າຍເບິ່ງພີ່ນ້ອງເອີຍ ຄັກໆນີ້. ຕານີ້ຜູ້ນ້ອຍນີ້ພີ່ນ້ອງເອີຍ ມາຜູ້ດຽວໄດ໋ນີ້ ເບິ່ງຊິໄດ້ປາມາກິນບໍ່. ແບບເຫັນຜູ້ໃຫຍ່ເຮັດຫັ້ນແຫຼະເນາະພີ່ນ້ອງເນາະ ເຫັນຜູ້ໃຫຍ່ເຮັດແລ້ວກໍຢາກມາພີ່ນ້ອງເອີຍ. ອັນນັ້ນນະຖືກດີຂະໜາດ ຜູ້ນັ້ນຖືກດີຂະໜາດ ໄດ້ປາຫຼາຍເດ້ພີ່ນ້ອງ ເປັນກອງພຸ້ນນະ ເພິ່ນນະ. ປາຈະເປັນກອງ ມັນ 3-4 ໂລພຸ້ນໄດ໋ນະ ຫຼາຍເນາະ. ຖືວ່າຍັງບໍ່ ຕາຍເລີຍນີ້ພີ່ນ້ອງ ຍັງດີ້ນຢູ່ ກອງເອເລ່ເລີຍ. ຄັກຂະໜາດ ໂອ້ ພີ່ນ້ອງໄດ້ແລ້ວ ມື້ດຽວນະ ມາລະເດ ພີ່ນ້ອງ ນີ້ໃໝ່ໆເລີຍ ໜ້າຈະຢູ່ດົນນີ້ໜ້າຈະຕາຍເດ້ພີ່ນ້ອງ ອັນນີ້ຖ່າຍສົດໆ ໂອ້ ຄືປາຊິວເຂົ້າບ້ານເຮົາເນາະ ຄືປາຊິວອ່າວບ້ານເຮົານະ ແມ່ນບໍ່ພີ່ນ້ອງ ໃຜເຄີຍເຫັນນະ ເກັ່ງຂະໜາດເດັກນ້ອຍໆກໍໄດ້ພີ່ນ້ອງເອີຍ ເບິ່ງ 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 ໂອ້ ພໍດີພີ່ນ້ອງ Да, да, снимай, это интересно. У нас нету так ты. О. Покажешь? Давай, давай, да. Не, не, я её только опускаю туда. Давно, да? ເພິ່ນຊິເອົາວາງໄວ້ຊື່ໆ ພີ່ນ້ອງ ແລ້ວຈະຄ່ອຍມາຢາມເບິ່ງ. ໂອ້ ບັກເລິກໆເດ້ນ້ຳນີ້ Сколько сантиметр? Три. ໂອ້ 4 ແມັດພີ່ນ້ອງ. ຖ້າເບິ່ງວັດເທິນເອົາຂຶ້ນມາ. Да, да, потом. Интересно вам. Малинка называется. Малинка. ເຫຍື່ອພີ່ນ້ອງນີ້ ເຫຍື່ອ. Да, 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 да. Для рыба кушать, да? Да, да. Сейчас вот. ໂອ້ ໂອ້ молодец ໄດ້ໄວໆເນາະ. ເຫັນບໍ່ ໝານຜູ້ນີ້ພີ່ນ້ອງເອີຍ. ໜ້າຕາຫຼໍ່ເຫຼົານ້ອຍໆ ໝານຂະໜາດພີ່ນ້ອງ. ຄັກພີ່ນ້ອງ ມື້ນີ້ມາເຈີຄົນນ້ອຍພີ່ນ້ອງເອີຍ ຄົນນ້ອຍເຮັດຫາປາ ເກັ່ງຂະໜາດພີ່ນ້ອງເອີຍ. ມາເດີພີ່ນ້ອງເອີຍ ຊີວິດຣັດເຊຍເມືອງໜາວພີ່ນ້ອງເອີຍ. ນີ້ ໂອ້ ໄດ້ອີກແລ້ວ ມີຫຍັງຜູ້ດຽວໄດ້ ຜູ້ດຽວໄດ້ເລີຍ. ດູ ໂອ້ ນັ້ນ ໂອ້ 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 ຈະໄດ້ຊະນະ. ໄດ້ຄືກັນພີ່ນ້ອງ ຄົນນີ້ກໍໄດ້ຄືກັນ. ໂອ້ ນີ້ ດູ ອັນນີ້ໃສ່ນ້ຳເດ້ ອັນນີ້ນະ ມັນຕາຍແນວນີ້. ອັນນີ້ເດີ ເຈົ້ານາຍຖືກແຫຼະພີ່ນ້ອງ ເບິ່ງເດີ ນີ້ ສາຍຕຶກເບັດ ພີ່ນ້ອງເບິ່ງເອົາ ນີ້ ຄວາມໝານເຫຍື່ອ ເຫຍື່ອກັບເບັດພີ່ນ້ອງ ສຳຄັນທີ່ເຫຍື່ອກັບເບັດນະ ເບິ່ງເດີ. ມື້ນີ້ຊິຖ່າຍຜູ້ນ້ອຍນີ້ພີ່ນ້ອງ ຖ່າຍຜູ້ນ້ອຍເບິ່ງນີ້ ຖືກແລ້ວ ບຶດດຽວໄດ້ອີກແລ້ວພີ່ນ້ອງ ອັນນີ້. ຄັກ ນີ້ ໄດ້ອີກແລ້ວພີ່ນ້ອງ ອັນນີ້ ວ້າວ ວິດີໂອສົດໆເລີຍ ຖ່າຍຍາວໆເລີຍນີ້ພີ່ນ້ອງ. ແມ່ນ ປາຄືຊິຫຼາຍບໍ່ ຄືຈະໄດ້ດີຂະໜາດ. ດຽວເບິ່ງສາມໜຸ່ມນີ້ຢູ່ນຳກັນ ນ້ອຍນັ້ນຍັງບໍ່ໄດ້ຈັກໂຕປານນີ້ ຢາກໃຫ້ເພິ່ນໄດ້ຂະໜາດ. ຈອມຢູ່ ຕຶກຢູ່ໃນຈອມເລີຍແນວນີ້. ໂອ້ ໄດ້ເດ້ພີ່ນ້ອງ. ໂອ້ да. Хороший, хороший. ໂອ້ ໄດ້ຫຼາຍພີ່ນ້ອງ ແຕ່ລະຄົນໄດ້ຫຼາຍເດ້ນີ້. ນີ້ກໍຈົນໄດ້ຖົງຢາງໜຶ່ງລະ. ມາເດ້ ໂອ້ ຖືກແລ້ວເດ້. ໂອ້ ຄັກ ປະຕູນີ້ກໍໄດ້ເນາະ. ມັນຊິໜາວເດີນີ້ເນາະພີ່ນ້ອງ. ຄັກໆ ພີ່ນ້ອງເອີຍ ມັນກໍຈິນໄດ້ພີ່ນ້ອງ ຈິນໄດ້. ໂອ້ ເບັດດວງນ້ອຍໆ ພີ່ນ້ອງ ເບັດເພິ່ນຄັກແທ້ພີ່ນ້ອງເອີຍ. ເກາະປັບໆໂລດ. ກັບແລ້ວອັນນັ້ນ ເມືອແລ້ວ. До свидания. Домой? Да, пойдём. Давай, до свидания. Счастливо. Спасибо вам. Тоже удочку покупай. Нет. Надолго? Долго, да. Нет, надолго сюда, нет? Тюмень. Да, долго. 5 лет назад. А, учишься? Да, учиться. Где? Тавику. А? Тавику. А, Тавику. Да. Да. До свидания. ລົມເລີ່ມພັດເລີ່ມເຢັນແລ້ວພີ່ນ້ອງເອີຍ. ອັນນີ້ກໍຖືວ່າເປັນ ເມື່ອມາມື້ນີ້ກໍມີແຕ່ເດັກນ້ອຍພີ່ນ້ອງ ມີຜູ້ນ້ອຍເອົາປາພີ່ນ້ອງເອີຍ. ແຕ່ກໍເປັນຕາສົນໃຈພີ່ນ້ອງເອີຍ. ເຮົາກໍເປັນເທື່ອທີສອງທີ່ມາຖ່າຍຢູ່ນີ້ເດີພີ່ນ້ອງເອີຍ ທີ່ວ່າໃນການຫາຢູ່ຫາກິນຂອງຄົນຣັດເຊຍພີ່ນ້ອງເອີຍ. ກໍຊິແບບຄືບ້ານນອກບ້ານນາເຮົາພີ່ນ້ອງ ໃສ່ເບັດໃສ່ມອງຕາມວິຖີຊີວິດພີ່ນ້ອງເອີຍ. ເພາະວ່າໃນດ້ານຫຼັງຂອງເຮົານີ້ກໍເປັນໝູ່ບ້ານພີ່ນ້ອງ ເພາະວ່າບ່ອນເພິ່ນມາກໍເປັນໝູ່ບ້ານ. ດ້ານໜ້າຂອງເຮົາກໍຊິເປັນຕົວເມືອງພີ່ນ້ອງເອີຍ. ອັນນີ້ເພິ່ນກໍຊິມາຊອກຢູ່ຫາກິນຕາມວິຖີຊີວິດຂອງ ຄົນບ້ານນອກບ້ານນາພີ່ນ້ອງເອີຍ ໃນມື້ພັກຜ່ອນວັນເສົາວັນອາທິດ ຖືວ່າເຮົາໄດ້ມາຍ່າງຫຼິ້ນ ແລ້ວກໍມາເຫັນ ແລ້ວກໍລົງມາຖ່າຍໃຫ້ເບິ່ງພີ່ນ້ອງເອີຍ. ສຳລັບຄລິບນີ້ກໍຂອບໃຈພີ່ນ້ອງເດີທີ່ຮັບຊົມ ຫຼື ເປັນກຳລັງໃຈໃຫ້ເຮົາ ສຳລັບການໃຊ້ຊີວິດຢູ່ຣັດເຊຍພີ່ນ້ອງເອີຍ. ເອົາ ພີ່ນ້ອງ ຖືວ່າຄລິບນີ້ຈັກໜ້ອຍເຮົາຊິອອກເມືອແລ້ວພີ່ນ້ອງເອີຍ ເພາະວ່າເຢັນໜາວແລ້ວ ຄ່ຳມາ.